ດີເໝິດທຸກຄົນ, ມື້ນີ້ແມ່ເສີມຈະພາມາເບິ່ງຜັກເຄວເນາະ ພັນໂຢໂກຮາມາເນາະ ເປັນໃບຢິກ ແລ້ວກະຟອມງາມ ແຕ່ກໍບໍ່ຮູ້ວ່າແມ່ນຂອງແທ້ບໍ່ເນາະ ກະຍັງຖ້າລຸ້ນເບິ່ງຢູ່ ເພາະວ່າເຮົາຊື້ແກ່ນນຳອອນລາຍເນາະ. ຖ້າວ່າຜູ້ໃດເຄີຍປູກເນາະ ບອກແມ່ເສີມເດີວ່າແມ່ນບໍ່. ໂຕນີ້ເພິ່ນວ່າເປັນໃບພັນສີຂຽວເນາະ ຫຼືວ່າໂຕດ່າງຂາວເນາະ ແຕ່ກໍບໍ່ແນ່ໃຈຄືກັນ. ແຕ່ວ່າໂຕນີ້ຈະເປັນອອກແດງເນາະ ແດງມ່ວງ ກັບລັກສະນະໃບກໍຈະຕ່າງກັນກັບເຄວທີ່ເຮົາປູກທົ່ວໄປເນາະ ແລ້ວກໍຕ່າງກັບປູເລ ແຕ່ບໍ່ແນ່ໃຈວ່າຈະແມ່ນບໍ່ເນາະ. ອັນນີ້ແມ່ເສີມປູກໃນພີດມອດເດືອນໜຶ່ງແລ້ວເນາະ ແລ້ວຈັ່ງມາລົງກ່ອງໂຟມອະນຸບານໄວ້ ເພາະວ່າບໍ່ມີໝ່ອງສະຖານທີ່ເນາະ. ຄັນເຮົາຊິລົງໄວ້ດິນເລີຍກໍຢ້ານຫອຍທາກກິນ ຮາກກໍຫຼາຍຢູ່ເດ້. ຖ້າຜູ້ໃດເຄີຍປູກແລ້ວເນາະ ໂຢໂກຮາມາເຄວ ຫຼືວ່າປູເລເນາະ ຄອມເມັນບອກແມ່ເສີມເດີວ່າແມ່ນແທ້ບໍ່ໂຕນີ້ເນາະ. ອັນນີ້ແມ່ນຮູ້ວ່າແມ່ນອັນນ່າ ອັນນີ້ຮູ້ວ່າແມ່ນສະກາເລັດເຄວເນາະ ອັນນີ້ເນາະ ຕ່າງກັນຢູ່ແລ້ວເນາະ ໃບເພິ່ນຈະຕ່າງກັນເລີຍ. ອັນນີ້ສະກາເລັດເຄວມັນຈະເປັນແບບນີ້ເນາະ ອັນນີ້ຈະເປັນໂຢໂກຮາມາເຄວເນາະ ຫຼືວ່າເພິ່ນເອີ້ນວ່າໂຢໂກຮາມາປູເລ ແມ່ເສີມກໍບໍ່ແນ່ໃຈຄືກັນວ່າຊື່ຖືກບໍ່. ສຸດທ້າຍນີ້ຂໍຂອບໃຈເນາະ ແລ້ວກໍຝາກກົດໄລກົດແຊຄລິບວິດີໂອໃຫ້ເດີ ຂໍຂອບໃຈ.